ຕອນນີ້ຂ້ອຍຢູ່ໜອງຕະເລີ ຮ່ອມ 4 ບ້ານດົງບອງ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ໜອງຕະເລີນີ້ຂ້ອຍມາຮອບນີ້ເປັນຄັ້ງທີສອງແລ້ວ. ຄັ້ງແລກຂ້ອຍມາແມ່ນຈະຢູ່ແຈພຸ້ນ. ມີຫຼາຍຄົນມາຄອມເມັນບອກວ່າໃຫ້ມາຮ່ອມ 4 ກັບຮ່ອມ 5 ວິວມັນຈະງາມ. ມື້ນີ້ຂ້ອຍມາຮ່ອມ 4 ໂຄດງາມເລີຍ ບໍ່ຜິດຫວັງ. ມັນຈະມີທາງຍ່າງມາກາງນ້ຳແບບນີ້. ເຈົ້າສາມາດຍ່າງມາກາງນ້ຳແບບນີ້ ຖ່າຍຮູບ ເຈົ້າຈະເຫັນວິວສອງຟາກຂອງນ້ຳເລີຍ ຄືກັບວ່າເຈົ້າຢູ່ກາງນ້ຳເລີຍ. ນີ້ ຟາກນີ້ຈະໄດ້ວິວແບບນີ້ ແລ້ວມາຟາກນີ້ ຟາກນີ້ຈະເຫັນແບັກກຣາວເປັນຕາເວັນທີ່ກຳລັງຕົກດິນ ແສງກຳລັງລັບຟ້າ. ຟາກນີ້ກໍໃຫ້ວິວທີ່ສວຍງາມເລີຍ. ຖ້າວ່າເຈົ້າແນມຕາມເສັ້ນທາງທີ່ຂ້ອຍຢືນນີ້ໄປ ມັນຈະໄປຊອດກັບຮ່ອມຟາກນັ້ນເລີຍ. ແຕ່ວ່າຕອນນີ້ນ້ຳຍັງບໍ່ທັນແຫ້ງແທ້. ຖ້າວ່າແຫ້ງແທ້ ຂ້ອຍຄິດວ່າບ່ອນນີ້ໜ້າຈະເປັນທາງຂ້າມໄປຟາກນັ້ນກໍໄດ້ຄືກັນ. ຢູ່ນີ້ຈະມີບ່ອນແຄມປິ້ງຫຼາຍ ແລ້ວກະງາມ ງາມກວ່າທຸກຈຸດທຸກມຸມສຳລັບໜອງຕະເລີທີ່ຂ້ອຍໄປ. ບ່ອນນີ້ຈະເປັນບ່ອນທີ່ງາມທີ່ສຸດສຳລັບຂ້ອຍເດີ. ຖ້າວ່າໃຜຊິມາ ແມ່ນຂ້ອຍແນະນຳສຸດໆສຳລັບໜອງຕະເລີເດີ. ໃຫ້ພວກເຈົ້າມາຮ່ອມ 4 ບ້ານດົງບອງ. ຂ້ອຍເອົາລົດມາຈອດໄວ້ແບບນີ້ເລີຍ ແລ້ວເຮົາກໍສາມາດເອົາໂຕະເອົາຕັ່ງມານັ່ງແຄມປິ້ງເຂດນີ້ໄປໄດ້ເລີຍ. ມັນຈະມີຕົ້ນໄມ້ໃຫຍ່ແບບນີ້ ຄອຍບັງແດດ ຄອຍບັງແສງໃຫ້ເຮົາ. ມັນກໍຊິເປັນຮົ່ມໃຫ້ເຮົາໃນໂຕເລີຍ. ຂ້ອຍຈະມາແຄມປິ້ງຢູ່ນີ້ ນັ່ງຢູ່ນີ້. ມັນຈະເປັນເດີ່ນແບບນີ້. ເຈົ້າມັກບ່ອນໃດ ເຈົ້າກໍສາມາດເອົາໂຕະເອົາຕັ່ງມາໃສ່ ນັ່ງແຄມປິ້ງໄດ້ເລີຍ. ເຈົ້າສາມາດເອົາລົດເຂົ້າມາແບບນີ້ໄດ້ເລີຍເດີ. ຕະຫຼອດທາງທີ່ຂ້ອຍຍ່າງມານີ້ ກໍຊິເປັນບໍລິເວນແຄມໜອງຕະເລີເບິດເລີຍ. ສາມາດນັ່ງໄດ້ເບິດເລີຍເຂດນີ້. ຢູ່ບ່ອນທີ່ຂ້ອຍຢູ່ນີ້ ເຂດນີ້ມັນຈະເປັນປ່າແບບນີ້ ເຊິ່ງມັນບໍ່ໄດ້ມີຕົ້ນໄມ້ນ້ອຍປະປົນເລີຍເດ້. ມັນຈະມີແຕ່ຕົ້ນໄມ້ໃຫຍ່ແບບນີ້. ຕົ້ນໄມ້ຢູ່ນີ້ຈະມີແຕ່ຕົ້ນໄມ້ໃຫຍ່ ແລ້ວກະຈະບໍ່ໄດ້ມີລັກສະນະແບບປ່າເລີຍ. ແລະຂ້ອຍກໍເບິ່ງວ່າຮ່ອມ 4 ນີ້ນະ ຄວນແກ່ການມານັ່ງພັກຜ່ອນ ນັ່ງປິກນິກເປັນທີ່ສຸດເລີຍ ດ້ວຍເນື້ອທີ່ເໝາະສົມ ກວ້າງ ດ້ວຍວິວທີ່ສວຍງາມ. ທີ່ຈິງໜອງຕະເລີນີ້ນະ ມີດອກບົວຫຼາຍເດ້. ດ້ວຍເນື້ອທີ່ຂອງໜອງນີ້ນະ ມັນກວ້າງເກີນໄປ ຈົນເຮັດໃຫ້ເບິ່ງວ່າດອກບົວມັນໜ້ອຍ. ເຈົ້າສັງເກດເບິ່ງ ບໍລິເວນກາງນ້ຳຟາກນີ້ ຊິມີແຕ່ດອກບົວເບິດເລີຍ. ພຽງແຕ່ວ່າເຮົາບໍ່ມີເຮືອນີ້ນະ ຂີ່ໄປກາງ ມັນກໍບໍ່ຕ່າງຫຍັງຈາກບຶງໜອງບົວເລີຍ. ຕອນນີ້ຫັ້ນ ຕາເວັນກຳລັງຊິຕົກແລ້ວ ເຈົ້າເບິ່ງ ໂຄດງາມເລີຍ. ຂ້ອຍມາຈັກເທື່ອຈັກເທື່ອກໍບໍ່ເຄີຍຜິດຫວັງສຳລັບໜອງຕະເລີ. ໜອງຕະເລີນີ້ຈະມີນົກເປັດນ້ຳເດີ ມັກມາລົງຫຼິ້ນ ແລ້ວກໍມາຫາກິນ. ມັນກໍເປັນບັນຍາກາດທີ່ເຮັດໃຫ້ໜອງບ່ອນນີ້ມີສະເໜ່ ແລ້ວກໍພ້ອມກັນນັ້ນ ເຮົາກໍຍັງເຫັນປະຊາຊົນເຂດນີ້ ເຂົາເຈົ້າຈະມາໃສ່ມອງຫາປູຫາປາ ເຊິ່ງສະແດງໃຫ້ເຫັນວິຖີຊີວິດທີ່ຍັງຄົງດຳລົງຢູ່ຄຽງຄູ່ກັບສັງຄົມທີ່ມັນພັດທະນາກ້າວໜ້າໄປເລື້ອຍໆ. ບ່ອນນີ້ນີ້ເປັນບ່ອນທີ່ສະຫງົບທີ່ສຸດ ເໝາະກັບການມາພັກຜ່ອນເດີ. ສຳລັບຜູ້ໃດມາແລ້ວແມ່ນຂ້ອຍແນະນຳໃຫ້ຮັກສາຄວາມສະອາດ ບໍ່ຢາກໃຫ້ຖິ້ມຂີ້ເຫຍື້ອຊະຊາຍເດີ. ຫຼືວ່າຜູ້ໃດຢາກມາແຄມປິ້ງຢູ່ນີ້ກໍໄດ້ ບ່ອນນີ້ເອົາຕັ່ງແຄມປິ້ງມານັ່ງກໍໄດ້. ແຕ່ວ່າຖ້າວ່າຊິມານັ່ງແຄມປິ້ງຢູ່ນີ້ ແມ່ນແນະນຳໃຫ້ມາຕອນແລງແບບນີ້ ແລ້ວກໍຕາເວັນກຳລັງຊິຕົກ ແມ່ນອາກາດເຢັນສະບາຍ. ຖ້າວ່າມີເຮືອແບບນີ້ນະ ຂີ່ມາກາງນ້ຳນະ ເວລາຖ່າຍຮູບນະ ໂຄດງາມເລີຍ. ນ້ຳນີ້ເວລາເຮົາເບິ່ງຢູ່ແຄມມັນອາດບໍ່ໃສບໍ່ສະອາດ ແຕ່ວ່າມາຢູ່ກາງນະ ໂຄດໃສ ນ້ຳບໍ່ໄດ້ເປື້ອນເລີຍຢູ່ກາງ. ສຳລັບທາງເຂົ້າມາຫັ້ນ ມັນຈະເປັນທາງດິນແດງແບບທີ່ຂ້ອຍຢືນຢູ່ນີ້ ມັນຈະມີຂຸມປະມານນີ້ເດີ ທີ່ມັນເປັນຂຸມແບບນີ້ ໄລຍະທາງປະມານ 10 ແມັດ ຈະມີແຕ່ສ່ຳນີ້ ສ່ວນອື່ນໆຫັ້ນແມ່ນດີເບິດ. ເວລາເຈົ້າວິດຂຸມໂຕນັ້ນມາ ເຈົ້າກໍຊິເຫັນວິວແບບນີ້ເລີຍ. ເຈົ້າກໍສາມາດເລືອກໄດ້ເລີຍວ່າເຈົ້າຊິຢູ່ໃສ ແຄມປິ້ງຢູ່ໃສ ແຈໃດ ໄດ້ເບິດເລີຍ. ເຈົ້າຊິຂີ່ລົດໄປຊື່ນີ້ ໄປແຄມປິ້ງຢູ່ກາງນ້ຳພຸ້ນເລີຍກໍໄດ້ ແລ້ວແຕ່ສະດວກ. ຫຼືວ່າເຈົ້າຊິແຄມປິ້ງຢູ່ກ້ອງຕົ້ນໄມ້ໃຫຍ່ໂຕນີ້ນີ້ກໍໄດ້ ຫຼືວ່າເຈົ້າຊິແຄມປິ້ງຄືຂ້ອຍກໍໄດ້ ນັ່ງຢູ່ນີ້ ຂ້ອຍເອົາລົດເຂົ້າມາຈອດຢູ່ນີ້.